ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການມິ່ງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ພ້ອມດຽວກັນນີ້, ສະຫະພັນມິ່ງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນມິ່ງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນມິ່ງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ສິດເປັນເຈົ້າແມ່ນສິດດຳລົງຄົງຕົວ ແລະ ຂະຫຍາຍຕົວຂອງມະນຸດຢູ່ໃນຜືນແຜ່ນດິນໃດໜຶ່ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍຂອງແຕ່ລະປະເທດ. ສິດເປັນເຈົ້າທີ່ສຳຄັນ ເປັນພື້ນຖານຂອງປະຊາຊົນລາວບັນດາເຜົ່າ ທີ່ພັກລັດປົກປ້ອງ ແລະ ເສີມຂະຫຍາຍຕະຫຼອດມາ, ລວມມີ ສິດເປັນເຈົ້າປະເທດຊາດ, ສິດເປັນເຈົ້າທາງດ້ານການເມືອງການປົກຄອງ, ສິດເປັນເຈົ້າທາງເສດຖະກິດ, ສິດເປັນເຈົ້າທາງວັດທະນະທຳສັງຄົມ, ສິດເປັນເຈົ້າຕົນເອງໃນການດຳລົງຊີວິດ ແລະ ການພັດທະນາຄອບຄົວ. ດັ່ງນັ້ນ, ພວກເຮົາຈົ່ງພ້ອມກັນໃຊ້ສິດຂອງຕົນໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວເປັນຕົ້ນ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ພ້ອມດ້ວຍບັນດາຜູ້ແທນສົມບູນທັງໝົດ 835 ສະຫາຍ, ຍິງ 123 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ໃນນີ້ມີຄະນະຜູ້ແທນສົມບູນຈາກສູນກາງສະຫະພັນມິ່ງລາວເຂົ້າຮ່ວມຈຳນວນຫົກສະຫາຍ, ນຳໂດຍສະຫາຍ ນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນມິ່ງລາວ. ໃນວາລະກອງປະຊຸມ, ຜູ້ແທນສົມບູນໄດ້ຮັບຟັງການຜ່ານມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການດຳເນີນກອງປະຊຸມໃຫຍ່ ແລະ ຮັບຮອງເອົາຄຸນລັກສະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໄດ້ຮັບຟັງການປະກອບຄວາມເຫັນຂອງຜູ້ຕາງໜ້າຈາກກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ ແລະ ໄດ້ລົງມະຕິຮັບຮອງເອົາສີ່ເອກະສານສຳຄັນຢ່າງເປັນເອກະສັນຄື ຮ່າງໂຄງການການເມືອງສະບັບທີ 3, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ຮ່າງກົດລະບຽບພັກສະບັບປັບປຸງສະໄໝທີ 12 ຂອງພັກປະຊາຊົນປະຕິວັດລາວ. ໂອກາດທີ່ມີຄວາມໝາຍສຳຄັນນີ້, ກອງປະຊຸມໄດ້ປະກາດຮັບຮອງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກສົມບູນຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເລືອກຕັ້ງກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ, ຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ, ຍິງສີ່ສະຫາຍ, ຄະນະກວດກາສູນກາງພັກເຈັດສະຫາຍ, ຍິງໜຶ່ງສະຫາຍ ແລະ ໄດ້ເອກະສັນກັນຢ່າງສົມບູນເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12, ເລືອກເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ ແລະ ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ໄຂຂຶ້ນ ແລະ ອັດລົງໃນວັນທີ 29 ທັນວາ 2025 ພາຍໃຕ້ການເປັນປະທານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ນາງ ອາລີ ວົງນອກບຸນທຳ ກ ຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາການນຳພັກລັດ, ຊາວໜຸ່ມກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ອະດີດການນຳຊາວໜຸ່ມ, ພະນັກງານອາວຸໂສບຳນານຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານ, ຮອງປະທານສະມາຄົມ, ສະໂມສອນ, ມູນນິທິເຂົ້າຮ່ວມກອງປະຊຸມທັງໝົດ 249 ທ່ານ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຍົກສູງຄວາມຮັບຜິດຊອບເຂົ້າໃນການເຊື່ອມຊຶມ, ຮັບຮອງ ແລະ ເອກະພາບເປັນຢ່າງສູງຕໍ່ເນື້ອໃນກອງປະຊຸມ ແລະ ເປັນເອກະພາບຮັບຮອງເອົາມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດສ້າງຕັ້ງສະຫະພັນຊາວໜຸ່ມລາວ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນຊາວໜຸ່ມລາວ, ຮ່າງທິດທາງແຜນການ ແລະ ຮ່າງກົດລະບຽບຂອງສະຫະພັນຊາວໜຸ່ມລາວຄັ້ງທີ 1. ຜູ້ແທນກອງປະຊຸມໄດ້ເປັນເອກະພາບຕໍ່ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານ, ປະທານ, ຮອງປະທານ, ປະທານກວດກາ, ຮອງປະທານກວດກາສະຫະພັນຊາວໜຸ່ມລາວສະໄໝທີ 1 ຄື ຮັບຮອງເອົາຄະນະບໍລິຫານງານສະຫະພັນຊາວໜຸ່ມສະໄໝທີ 1 ຈຳນວນ 59 ທ່ານ, ຮັບຮອງເອົາປະທານ, ຮອງປະທານຄະນະບໍລິຫານງານສະຫະພັນຊາວໜຸ່ມສະໄໝທີ 1 ຈຳນວນເຈັດທ່ານ, ໂດຍບົ່ງຕົວແຕ່ງຕັ້ງເອົາສະຫາຍ ສຸລິຍາ ແກ້ວພິລາ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວເປັນປະທານ, ສະຫາຍຫົວໜ້າຫ້ອງການຊາວໜຸ່ມກະຊວງປ້ອງກັນປະເທດເປັນຮອງປະທານ, ສະຫາຍເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບເປັນຮອງປະທານ, ສະຫາຍຫົວໜ້າກົມຂະບວນການຊາວໜຸ່ມເປັນຮອງປະທານຜູ້ປະຈຳການ, ສະຫາຍເລຂາຄະນະບໍລິຫານງານຊາວໜຸ່ມກະຊວງສຶກສາທິການ ແລະ ກິລາເປັນຮອງປະທານ, ສະຫາຍເລຂາຄະນະບໍລິຫານງານຊາວໜຸ່ມກະຊວງການຕ່າງປະເທດເປັນຮອງປະທານ, ສະຫາຍເລຂາທິການບໍລິຫານງານຊາວໜຸ່ມກະຊວງແຮງງານ ແລະ ສະຫວັດດີການສັງຄົມເປັນຮອງປະທານ. ພ້ອມນີ້, ຮັບຮອງເອົາຄະນະກຳມະການກວດກາຄະນະບໍລິຫານງານສະຫະພັນຊາວໜຸ່ມສະໄໝທີ 1 ຈຳນວນສາມສະຫາຍ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຂອງສະຫາຍນາງ ສີໃສ ລືເດດມູນສອນ ເພື່ອເປັນເຂັມທິດເຍືອງທາງໃຫ້ຄະນະສະຫະພັນຊາວໜຸ່ມລາວສະໄໝທີ 1 ກໍຄືຜູ້ແທນກອງປະຊຸມຄັ້ງນີ້ ໃຫ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ, ຜັນຂະຫຍາຍມະຕິກອງປະຊຸມຄັ້ງນີ້ໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈໃນການຈັດຕັ້ງສະຫະພັນຄັ້ງນີ້ໃຫ້ເປັນອັນລະອຽດ, ປັບປຸງນິຕິກຳໃຫ້ສອດຄ່ອງ ແລະ ມີເນື້ອໃນສົມບູນ. ຄະນະຊຸດໃໝ່ຕ້ອງເປັນແບບຢ່າງທີ່ດີ, ເຊີດຊູຊ່ວຍເຫຼືອຊຶ່ງກັນແລະກັນ, ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ. ສືບຕໍ່ສຶກສາອົບຮົມ ແລະ ເກັບກຳຈຳນວນຊາວໜຸ່ມໄວໜຸ່ມລາວໃຫ້ມາເປັນກຳລັງແຮງ, ສ້າງໃຫ້ມີຄວາມຮູ້ຄວາມສາມາດ ແລະ ນຳເອົາຜົນກອງປະຊຸມຄັ້ງນີ້ໃຫ້ເກີດປະໂຫຍດສູງສຸດມາສູ່ຊາວໜຸ່ມ, ເຍົາວະຊົນ ແລະ ປະເທດຊາດ. ກອງປະຊຸມປຶກສາຫາລືຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030 ແລະ ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ 5 ປີ ຄັ້ງທີ 3 2026 ຫາ 2030 ຮ່ວມກັບຂະແໜງສັງຄົມ, ຂົງເຂດພັກ ແລະ ອົງການຈັດຕັ້ງມະຫາຊົນ, ຈັດຂຶ້ນໃນວັນທີ 30 ທັນວາ 2025 ໂດຍການເປັນປະທານຮ່ວມຂອງທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ທ່ານ ບັກຕີຍໍ ກາດີເລີບ ຜູ້ຕາງໜ້າອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳ ສປປ ລາວ. ມີບັນດາທ່ານຄະນະກົມ, ຄະນະຫ້ອງການ, ຄະນະພະແນກ ແລະ ວິຊາການ ທີ່ຕາງໜ້າຈາກຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຂະແໜງສັງຄົມ, ຂະແໜງຂົງເຂດພັກ ແລະ ອົງການຈັດຕັ້ງມະຫາຊົນເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດສອງແຜນດຳເນີນງານແຫ່ງຊາດ ເພື່ອເຫັນໄດ້ຄວາມຄືບໜ້າ, ຜົນສຳເລັດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ຈາກການຈັດຕັ້ງປະຕິບັດ. ພ້ອມນີ້ກໍເພື່ອປຶກສາຫາລືຕໍ່ກັບແຜນດຳເນີນງານທັງສອງແຜນໃນຕໍ່ໜ້າ ທີ່ທຸກພາກສ່ວນຕ້ອງໄດ້ພ້ອມກັນປະກອບຄຳຄິດຄຳເຫັນ, ສ້າງແຜນງານການຈັດຕັ້ງປະຕິບັດຢ່າງລະອຽດ ເພື່ອໃຫ້ແຜນດຳເນີນງານທັງສອງນີ້ມີເນື້ອໃນຄົບຖ້ວນສົມບູນ, ແທດເໝາະສອດຄ່ອງກັບທຸກຂົງເຂດ ແລະ ສະພາບປັດຈຸບັນ. ທີ່ສຳຄັນແມ່ນສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ມີຜົນສຳເລັດ. ນັບແຕ່ຕົ້ນປີ 2025 ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຈັດກອງປະຊຸມວິຊາການ ເພື່ອປຶກສາຫາລືກ່ຽວກັບການຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ແຜ ຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ຮ່ວມກັບເສນາທິການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ບັນດາຂະແໜງການໃນຂັ້ນສູນກາງຫຼາຍຄັ້ງ ເພື່ອລະດົມຄວາມຄິດໃສ່ບັນດາຮ່າງແຜນດຳເນີນງານທີ່ກ່າວມາຂ້າງເທິງ ແລະ ໄດ້ນຳເອົາຄຳເຫັນຂໍ້ສະເໜີຂອງຜູ້ເຂົ້າຮ່ວມ ນຳໄປພັດທະນາ, ປັບປຸງຮ່າງແຜນດຳເນີນງານແຫ່ງຊາດເຫຼົ່ານັ້ນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວທີ່ພົ້ນເດັ່ນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້, ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ຫຼື ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ເມືອງເລົ່າງາມ ແຂວງສາລະວັນ ເປັນເມືອງທີ່ມີທັງພູພຽງ ແລະ ທົ່ງພຽງ, ມີທັງໝົດ 97 ບ້ານ, 13,000 ກວ່າຫຼັງຄາເຮືອນ, ມີ 14,000 ກວ່າຄອບຄົວ, ລວມມີເກົ້າຊົນເຜົ່າອາໄສຢູ່ຮ່ວມກັນ. ອາຊີບຕົ້ນຕໍຂອງປະຊາຊົນແມ່ນປູກຝັງ, ລ້ຽງສັດ, ການຄ້າຂາຍ ແລະ ການບໍລິການອື່ນໆເປັນອາຊີບສຳຮອງ, ໂດຍອີງໃສ່ທ່າແຮງ ແລະ ສະພາບອາກາດຂອງເມືອງແລ້ວ, ທາງຄະນະພັກເມືອງກໍໄດ້ສົ່ງເສີມການປູກຝັງລ້ຽງສັດ, ເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ, ກາຍເປັນຄອບຄົວພັດທະນາ. ໄປຄຽງຄູ່ກັນນີ້, ທາງຄະນະພັກເມືອງແມ່ນໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ ຊຸກຍູ້ສົ່ງເສີມເອື້ອຍນ້ອງແມ່ຍິງພາຍໃນເມືອງ ໃຫ້ໄດ້ບັນຈຸເຂົ້າໃນຕຳແໜ່ງງານຕ່າງໆໃນຂັ້ນເມືອງກວມ 30 ສ່ວນຮ້ອຍ ແລະ ຂັ້ນບ້ານແມ່ນມີແມ່ຍິງເປັນຂັ້ນນຳພາກວມ 95 ບ້ານ. ສະເພາະວຽກງານສະຫະພັນແມ່ຍິງ ກໍເປັນວຽກງານໜຶ່ງທີ່ຖືເປັນສຳຄັນຫັ້ນແຫຼະ ສຳລັບອົງຄະນະພັກເມືອງພວກເຮົາ. ສະນັ້ນ ຢູ່ໃນໂຄງປະກອບຂອງຄະນະພັກຂອງເຮົານີ້ ຖືວ່າກວມ 30 ເປີເຊັນ ທີ່ມີແມ່ຍິງໃນຫັ້ນ. ບ້ານຂອງພວກເຮົານີ້ 97 ບ້ານ, ແຕ່ມີແມ່ຍິງທີ່ເຂົ້າຮ່ວມຢູ່ໃນຂັ້ນບ້ານນີ້ ເປັນຄະນະບ້ານ ເປັນຮອງເລຂາ ນີ້ກວມ 95 ບ້ານ. ພິເສດ ກໍຍັງມີແມ່ຍິງເປັນເລຂາອີກສອງບ້ານເນາະ ທີ່ພວກເຮົາໄດ້ເອົາໃຈໃສ່ໃນການກໍ່ສ້າງ ແລະ ບຸກຄະລາກອນເພດຍິງຂອງພວກເຮົາ ປະຕິບັດຕາມສະເໝີພາບຍິງຊາຍ ແລະ ກໍເມືອງຂອງພວກເຮົາໄດ້ປະກາດເປັນເມືອງສະເໝີພາບຍິງຊາຍນີ້ສຳເລັດເນາະ 100%. ຢູ່ໃນຂະບວນການດັ່ງກ່າວນີ້ ສະຫະພັນແມ່ຍິງເພິ່ນກໍໄດ້ເຄື່ອນໄຫວຕາມທິດຊີ້ນຳ ໂດຍສະເພາະກໍແມ່ນຄະນະພັກທີ່ນອນໃນສະຫະພັນແມ່ຍິງ ໄດ້ແບ່ງຄວາມຮັບຜິດຊອບໃນແຕ່ລະເຂດ ເພື່ອລົງຊີ້ນຳ ປຸກລະດົມ ເພື່ອທຳການຜະລິດໃຫ້ກຸ້ມຢູ່ກຸ້ມກິນ ສົ່ງຂາຍເປັນສິນຄ້າ ສ້າງຄວາມຮັ່ງມີ ຢູ່ດີກິນດີ ນັບມື້ນັບເພີ່ມຂຶ້ນເນາະ. ແຕ່ຄືດັ່ງທີ່ພວກເຮົາໄປເຫັນຫັ້ນແຫຼະ ມີຕົວແບບ ກາເຟຄຳຂອງເຮົານີ້ແມ່ນກາເຟແກ່ນມະນີສົດ ໃນຫັ້ນກໍແມ່ນເປັນຮອງນາຍບ້ານ ແລະ ກໍເປັນຕົວແບບໃນການຜະລິດ. ສ່ວນການປູກຝັງ ກໍຖືວ່າແມ່ຍິງເນາະ ກໍຢູ່ໃນລະດັບແຖວໜ້າ ອັນນັ້ນແມ່ນການປູກ. ສຳລັບການບໍລິການ ການບໍລິການແມ່ຍິງເຮົາກໍສາມາດເຮັດສຳເລັດ ເປັນປະທານບໍລິສັດ ເປັນທຳທຸລະກິດເນາະ ສາມາດເປັນຢູ່ໃນແຖວໜ້າຂອງເມືອງ ແລະ ມີຄວາມຍືນຍົງ ເຊັ່ນ ເກັບຊື້ກາເຟສົ່ງອອກພາຍໃນ ແລະ ຕ່າງປະເທດ ມີໄທ ຫວຽດ ຈີນ ກໍແມ່ນປະທານສະຫະພັນແມ່ຍິງບ້ານເນາະ ຢູ່ໃນເຂດເທດສະບານຂອງເຮົາ. ອັນນີ້ແມ່ນຕົວຈິງ. ອັນສອງມາແມ່ນຜະລິດສິນຄ້າໂອລອບ ຄືຫ້ວຍຫຸນໄຕ້ ເພິ່ນສາມາດຜະລິດສິ້ນເຜົ່າກະໂດເນາະ ທີ່ສົ່ງຂາຍພາຍໃນ ແລະ ຕ່າງປະເທດ. ເຂດພາຍໃນເຮົານີ້ກໍຊິນັບແຕ່ຫຼວງພະບາງ, ໄອເຕັກ, ວຽງຈັນ, ພາຍນອກກໍຊິມີຫວຽດນາມ ແລ້ວກໍຊິມີໄທ ແລະ ຍີ່ປຸ່ນເນາະ ທີ່ເພິ່ນສົ່ງອອກ. ອັນນີ້ກໍແມ່ນຜະລິດຕະພັນຂອງເອື້ອຍນ້ອງແມ່ຍິງຂອງພວກເຮົາ. ຈາກນັ້ນກໍຍັງມີຫຼາຍຢ່າງທີ່ແມ່ຍິງໄດ້ປະກອບສ່ວນໃນການພັດທະນາ ໃນການປົກປັກຮັກສາປະເທດຊາດເນາະ ນັບມື້ນັບກ້າວຂຶ້ນ. ບ້ານຫ້ວຍແສງ ເມືອງເລົ່າງາມ ເປັນບ້ານໜຶ່ງທີ່ປະຊາຊົນສ່ວນຫຼາຍແມ່ນມີອາຊີບການປູກຝັງລ້ຽງສັດ ເປັນແຫຼ່ງລາຍຮັບສຳຄັນຂອງຄອບຄົວ. ໂດຍອີງໃສ່ທ່າແຮງທີ່ເໝາະສົມຂອງແຕ່ລະຄອບຄົວ, ແນໃສ່ສ້າງລາຍຮັບເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ກ້າວໄປສູ່ລຶບລ້າງຄວາມທຸກຍາກ. ນາງ ສຸວັນນີ ດວງດາລາ ອາຍຸ 45 ປີ, ປະຊາຊົນບ້ານຫ້ວຍແສງ ເມືອງເລົ່າງາມ ແມ່ນຄອບຄົວໜຶ່ງທີ່ຍຶດຖືອາຊີບປູກຜັກເປັນແຫຼ່ງລາຍຮັບຕົ້ນຕໍຂອງຄອບຄົວ, ໂດຍສະເພາະແມ່ນປູກຜັກບົ່ວ, ຜັກກະຫຼ່ຳປີ ແລະ ຜັກສະຫຼັດຂາຍ. ແຕ່ກ່ອນແມ່ນເຮັດນາ ແລະ ປູກຜັກ, ແຕ່ບໍ່ໄດ້ຂາຍ, ມີແຕ່ປູກກິນໃນຄອບຄົວ ແລະ ແຈກຢາຍພີ່ນ້ອງເທົ່ານັ້ນ, ຈຶ່ງເຮັດໃຫ້ບໍ່ມີລາຍຮັບເຂົ້າສູ່ຄອບຄົວ. ດັ່ງນັ້ນຈຶ່ງໄດ້ຫັນມາປູກຜັກຂາຍ, ຊຶ່ງໃຊ້ເງິນລົງທຶນທຳອິດແມ່ນ 20 ລ້ານກວ່າກີບ, ໂດຍໃຊ້ທຶນຂອງຕົນເອງ. ທຳອິດແມ່ນປູກຜັກກະຫຼ່ຳ ແລະ ຂີງ, ເຫັນວ່າຄວາມຕ້ອງການຂອງທ້ອງຕະຫຼາດແມ່ນດີຫຼາຍ, ຈຶ່ງໄດ້ຕັດສິນໃຈຂະຫຍາຍພື້ນທີ່ອອກ, ແລ້ວປູກຜັກຫຼາຍຊະນິດເພື່ອສົ່ງຂາຍຕາມຕະຫຼາດ. ຈັ່ງວ່າມາຕັດສິນໃຈມາເຮັດປູກກະຫຼ່ຳ ແລ້ວກະມີ ເຮົາອັນປູກກະຫຼ່ຳ ປູກຂີງເຂົ້າໂຄງການ ແລ້ວກະມີຜັກບົ່ວ ມີສະຫຼັດ ແບບເມັດກະດອກອີ່ຫຍັງຫັ້ນນະ ທຸກຢ່າງ ຜັກທຸກຊະນິດວ່າຊັ້ນຊະ. ທຶນກະນອກຈາກໄດ້ມາ ກະມີແຕ່ວ່າສວນກາເຟຫັ້ນແຫຼະ ມາແລ້ວກະມາເຮັດ ມາບຸກເບີກ ແບບວ່າໄດ້ມາກະນຳສວນກາຟົງກາເຟ ແລ້ວຂອງເປັນປີເດ້ ເງິນກາເຟເຮົາຫັ້ນນະ. ເບື້ອງຕົ້ນຄັນວ່າຫົວປີແບບວ່າເຮົາເຮັດກະບໍ່ຫຼາຍປານໃດ ປະມານກະ ຄັນວ່າເຮົາລົງບໍ່ຫຼາຍກະປະມານ 20 ປາຍລ້ານ 30 ລ້ານໄປຈັ່ງຊັ້ນນະ. ເຮົາປູກ ເຮົາມີວິທີເດ້ ເປັນຜັກບົ່ວນີ້ກະຄືແນວນີ້ແຫຼະ ເຮົາມີແຕ່ເອົາຫຼຸງສັກ ສັກແລ້ວກະມີແຕ່ຈ້ຳໃສ່ແບບນີ້ນີ້ແຫຼະ ກະຈັ່ງວ່າເປັນໄດ້ແບບນີ້ຫັ້ນນະ. ບໍ່ຍາກວິທີ ເພາະວ່າເຮົາຮູ້ແລ້ວເດ້ ວິທີປູກຫັ້ນ ຮັກສາຫັ້ນ ມີແຕ່ວ່າເຮົາສີດ ແບບວ່າເຮົາສີດອັນຢາບຳລຸງອີ່ຫຍັງໃຫ້ໃບຂຽວລຳແຂງ ໂຕນີ້ຜັກບົ່ວນີ້ ກະແບບກາດ ອັນນີ້ຄືກັນ ຜັກກະຫຼ່ຳ. ຂໍ້ສະດວກມັນກະມີຫຼາຍ ຂໍ້ຫຍຸ້ງຍາກມັນກະອັນນັ້ນແດ່ ຂອງເຮົາເຂົ້າໃຈເດ້ ເຮົາເຂົ້າໃຈເຮັດ ທີ່ວ່າເຮົາເຄີຍເຮັດ ແລ້ວກະບໍ່ໄດ້ຍາກຫັ້ນນະ ມີແຕ່ວ່າບໍ່ຍາກເຮັດ. ແນະນຳມາກະມີແຕ່ກະສິກຳເຮົາແຫຼະເນາະ ໂຕເພິ່ນພາ ມີວ່າເພິ່ນກະແນະນຳ ມີປຸ໋ຍອັນນັ້ນອັນນີ້ ແນວດີ ເພິ່ນເອົາມາໃຫ້ເຮົາລອງທົດລອງເບິ່ງ. ກະສິກຳເຮົາເດ້ ເມືອງເຮົາເດ້ ເພິ່ນມາສົ່ງເສີມນີ້. ແຮງງານນັ້ນກະບໍ່ປານໃດ ມີແຕ່ເຮົາແບບວ່າໃຊ້ລູກເຕົ້າອີ່ຫຍັງນີ້ເດ້ ແລ້ວກະຍາດຕິພີ່ນ້ອງຊ່ອຍກັນ ບໍ່ໄດ້ສູ້ຈ້າງວ່າຊັ້ນຊະ ເຮົາເຮັດບໍ່ຫຼາຍເດ້. ໂອ້ຍ ມັນກະບໍ່ນັບແຫຼະເນາະ ຫວ່າງຊ່ວງຫົວປີນີ້ ເຮົາເຮັດເດືອນ 4 ຮອດເດືອນ 5 ປີໃໝ່ເຮົາເນາະ ເພາະວ່າຜັກເຮົາຫັ້ນ ແຕ່ຫອມປ້ອມລະລະຫັ້ນ ແຕ່ຫຼົກມາຫັ້ນ ເຮົາຍັງໄດ້ຮອດ 80 ປາຍລ້ານ ແຕ່ຫອມປ້ອມສະເລ່ຍ ເພາະວ່າໂລໜຶ່ງ 90 ພັນເດ້ ເຮົາຊື້ບ້ານເຮົານີ້ 90 ແບບວ່າເຮົາອອກອີກເດ້. ໂອ້ ມັນກະໄດ້ຫຼາຍຢ່າງຢູ່ ຄືແຕ່ກ່ອນເຮົາກະບໍ່ເຄີຍມີລົດເນາະ ກະໄດ້ແບບວ່າແຕ່ລະປີຮິບໂຮມມາກະໄດ້ຍ້ອນຜັກກະໄປຊື້ລົດ ພໍໄດ້ຄ້າໄດ້ຂາຍ. ອັນນັ້ນ ຄັນວ່າເຮືອນຊານກະຍັງວ່າເປັນເງິນປີເງິນກາເຟ ອັນນ່າ ເຮັດເຮືອນເຮັດຫຍັງເດ້. ຄັນວ່າຜັກຫັ້ນພໍໄດ້ຢູ່ໄດ້ກິນ ແລ້ວກະໄດ້ໃຊ້ໄດ້ ເວົ້າແລ້ວເອົາມັນຖົມມັນຫັ້ນແຫຼະ ມີຊື້ອັນນັ້ນອັນນີ້ ຊື້ປຸ໋ຍຊື້ຫຍັງໃສ່ຫັ້ນນະ ຄັນເຮົາເຮັດໄດ້ຫັ້ນ. ໂອ້ ມີແຕ່ເຮັດຕາມອາຊີບເຮົາເຄີຍເຮັດຫັ້ນແຫຼະ ມີແຕ່ປູກກະຫຼ່ຳເປັນອັນນີ້ຄືເກົ່າຫັ້ນແຫຼະ ກັບຂີງ ພວກເຮົາປູກຂີງເຂົ້າໂຄງການ. ໂອ້ ຕະຫຼາດທົ່ວໄປຫັ້ນເຮົາກໍສົ່ງ ມີສົ່ງສະຫວັນວຽງ ກັບອັນນັ້ນ ສະຫວັນ ແລ້ວກໍທ່າແຂກວຽງເຮົາສົ່ງ ເພາະວ່າເຂົາມາຮັບເອົາຢູ່ນີ້ເດ້ ມາຮັບເອົາເລີຍເດ້. ນາງ ຕຸນ ແກ້ວວິໄລ ອາຍຸ 37 ປີ ກໍແມ່ນອີກຄອບຄົວໜຶ່ງຢູ່ບ້ານຫ້ວຍແສງ ເມືອງເລົ່າງາມ ທີ່ຍຶດຖືການປູກຜັກຂາຍ. ນາງ ຕຸນ ແກ້ວວິໄລ ເລົ່າໃຫ້ຟັງວ່າ ແຕ່ກ່ອນຕົນເອງແມ່ນເຮັດສວນກາເຟພຽງຢ່າງດຽວ, ແຕ່ເຫັນຫຼາຍຄອບຄົວເພິ່ນປູກຜັກແລ້ວມີລາຍຮັບເພີ່ມຂຶ້ນ, ຕົນເອງຈຶ່ງຕັດສິນໃຈຫັນມາປູກຜັກໄປຄຽງຄູ່ກັບການປູກກາເຟ, ໂດຍແບ່ງດິນຈາກການປູກກາເຟມາປູກຜັກຈຳນວນໜຶ່ງ. ເຫັນວ່າມີລາຍຮັບດີສົມຄວນ. ສ່ວນການຈຳໜ່າຍທຳອິດແມ່ນໄປຂາຍຢູ່ຕະຫຼາດປາກເຊ, ແຕ່ປັດຈຸບັນແມ່ນລູກຄ້າມາຊື້ເອົາຢູ່ສວນເລີຍ. ຫຼັງຈາກຫັກຄ່າໃຊ້ຈ່າຍອອກໝົດແລ້ວ, ຖືວ່າເປັນລາຍຮັບທີ່ດີສົມຄວນ, ເຮັດໃຫ້ຄອບຄົວຂອງຕົນເອງກຸ້ມຢູ່ກຸ້ມກິນ, ມີເງິນສົ່ງລູກຮຽນ ແລະ ມີທຶນໝູນວຽນໃນການເຮັດທຸລະກິດຕື່ມອີກ. ແຕ່ກ່ອນນະ ກໍມີແຕ່ເຮັດແຕ່ສວນກາຟົງກາເຟ, ບັດນີ້ເຮົາໄປບ້ານອື່ນ ເຮົາໄປເຫັນບ້ານອື່ນເຂົາເຮັດ ເຮົາກໍຈັ່ງມາພັດທະນາວ່າບັດມາເຮັດມັນກໍໄດ້ ມັນກໍມາໄດ້ ກໍຈັ່ງວ່າພາກັນສວນກາເຟກາງນີ້ ເຮົາກໍມາຕັດຕອນເຮັດເປັນສວນກາເຟນ້ອຍ ມາປູກຜັກ ມາເຮັດຜັກ ມັນຊິເປັນຜັກລົ້ມລຸກເນາະ ຊິແມ່ນເປັນຜັກຊູ ຫອມປ້ອມ ຫອມບົ່ວ ສະຫຼັດທຸກປະເພດວ່າຊັ້ນຊະ ເອົາຢ່າງນີ້ອອກ ແລ້ວກໍແມ່ນເອົາຢ່າງອື່ນເຂົ້າວ່າຊັ້ນຊະ ເຮົາບໍ່ໄດ້ແບບວ່າບໍ່ໄດ້ຊ້ຳຜັກເກົ່າ. ປີ 2000 ເລີ່ມເຮັດຜັກມາ ຕັດສວນກາເຟກາງ ແຕ່ກ່ອນມັນຊິເປັນປ່າກາເຟກາງເບິດ ແຕ່ວ່າເຮົາກໍເລີຍມາເຮັດເປັນສວນຜັກ ເປັນຜັກລົ້ມລຸກ ແຕ່ວ່າກາເຟເຮົາກໍຕ້ອງໄດ້ປູກໃສ່ຄືກັນ ເຮົາຊິເຮັດໄດ້ຢູ່ 2 ປີ 3 ປີ ແລ້ວເຮົາກໍໝູນໄປເຮັດໝ່ອງໃໝ່ວ່າຊັ້ນຊະ. ປະມານເຮົາເຮັດລົງທຶນ ຄັນເຮົາລົງທຶນປະມານແຕ່ກ່ອນຫັ້ນເນາະ 20-30 ລ້ານ ເຮົາກໍວ່າໜັກແລ້ວແຕ່ກ່ອນຫັ້ນນະ. ປັດຈຸບັນນີ້ກໍມີແມ່ຄ້າຮັບຊື້ຢູ່ບ້ານນີ້ແຫຼະ ກໍມີຜົນດີຫຼາຍທີ່ວ່າເຮົາມາເຮັດຜັກນີ້ນະ ເຮົາມາເຮັດຜັກນີ້ກໍມີຜົນດີຫຼາຍຢູ່ ແຕ່ກ່ອນເນາະ ເຮືອນຊານຊິຢູ່ເຮົາກໍບໍ່ທັນໄດ້ມີ ຄັນເຮົາເລີ່ມມາເຮັດຜັກນີ້ແຫຼະ ເຮົາມາປູກຝັງນີ້ ຄອບຄົວກໍພັດທະນາຂຶ້ນມາ ເຮັດຫຍັງກໍພໍໄດ້ວ່າຊັ້ນຊະ. ແຕ່ກ່ອນເຮົາບໍ່ໄດ້ເຮັດ ເຮົາຊິເຮັດແຕ່ສວນກາເຟ ກໍຖ້າແຕ່ກາເຟ ບັດເຮົາມາເຮັດຜັກແມ່ນ ເຮົາມາເຮັດຜັກເຮົາຊິໝູນວຽນ ຖືວ່າເດືອນໜຶ່ງເຮົາກໍຊິໄດ້ຂາຍ ເດືອນໜຶ່ງເຮົາກໍຊິໄດ້ຂາຍວ່າຊັ້ນຊະ ພໍດີຮອດຍາມເກັບກາເຟ ເຮົາຈັ່ງໄດ້ຕໍ່ກັບເກັບກາເຟເລີຍນະ ກໍພໍໄດ້ໝູນວຽນ ພໍໄດ້ໃຊ້ຈ່າຍໃນຄອບຄົວປະຈຳວັນວ່າຊັ້ນຊະ ກໍພໍໄດ້ຢູ່. ກໍມາໄດ້ແບບຄືເຮົາໄດ້ ເຮົາກໍມາຊື້ດິນຊື້ດອນ ຊື້ຮົ້ວຊື້ສວນອີກ ແຕ່ກ່ອນເຮົາບໍ່ເຄີຍມີແມ່ນບໍ່? ເຮົາມີດິນຕອນໜຶ່ງ ບັດນີ້ເຮົາມາເຮັດຮົ້ວເຮັດສວນ ເຮົາມາເຮັດຜັກ ເຮົາກໍມາໄດ້ ມາຂະຫຍາຍອອກ ກໍມີບ່ອນໃດເພິ່ນຂາຍ ເຮົາກໍມາໄດ້ລົດໄດ້ເຮືອນ ໄດ້ດິນໄດ້ດອນ ໄດ້ຮົ້ວໄດ້ສວນ ກໍມາພັດທະນາ ໂດຍ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີຫ້າ ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.